ນີ້ນະພີ່ນ້ອງ ທຸກຄົນ ຫອຍນະ ຈັບຢູ່ໃນຕົ້ນເຂົ້າ ປາດ ໃຫຍ່ ມີແຕ່ໜ່ວຍໃຫຍ່ຫອຍເນາະ. ດີມແລ່ນມາບໍ່ທັນ ນາງແມ່ຍົກບາດທີສອງ ສະດຸ້ງນະ ໄດ້ປາປາກວ່າແມ່ ເນີ້ຍ ປາກ ປາປາກ ບໍ່ຮູ້ວ່າຝັ່ງໄທເອີ້ນປາອີ່ຫຍັງເນາະ ຖ້າຄອມເມັນບອກດີມເດີທຸກຄົນ ຖ້າຮູ້ ແມ່ໃສ່ເລີຍ ລະວັງ ບາດທີສອງກໍຖືກເລີຍ ໝານແທ້ໆທຸກຄົນມື້ນີ້ນະ. ໝານໆນີ້ ຕາກ້ອງວ່າໝານໆ ດຽວດີມຊິຍົກນຳມື້ນີ້ ເອີ ພີ່ນ້ອງ ມື້ນີ້ດີມອອກມາຢູ່ໄຮ່ຢູ່ນາຄືເກົ່າເນາະພີ່ນ້ອງ ຊິພາທຸກຄົນໄປງົມຫອຍ ງົມຫອຍກັບນາງແມ່ຄືເກົ່າເນາະ ຕາກ້ອງ ຕາກ້ອງນະເກັ່ງກວ່າດີມອີກ ເຂົາເຈົ້າວ່າພາບນິ່ງກວ່າດີມ ແມ່ ສະບາຍດີນະ. ໃຜເປັນ FC ແມ່ນະ ຄອມເມັນບອກດີມແດ່ເດີ ໃຜເປັນ FC ແມ່ເຫຼືອງ ແນະນຳຊື່ນະ ເຫຼືອງ ເຫັນຫອຍນີ້ເນາະ. ໂອ້ ເພິ່ນວ່າ ຫອຍໃຫຍ່ໆນີ້ ເພິ່ນວ່າເພິ່ນເຫັນຫອຍພີ່ນ້ອງ ເຫັນບໍ່ ນີ້ທຸກຄົນ ຫອຍມັນໄຕ່ຢູ່ນະ ອ້າປ້າ ຫອຍໃຫຍ່ ຫອຍໃຫຍ່ ແມ່ມັນເປັນນີ້ ເອົາຂຶ້ນມາ ລືມຊິເອົາໃຫ້ເດີພີ່ນ້ອງ ນີ້ ພີ່ນ້ອງ ຫອຍຂີ້ກະຕ່າຍ ແມ່ນບໍ່ແມ່? ຫອຍໂຄ່ງບໍ່ ຫຼືຫອຍໂຄ່ງ? ຫອຍຂີ້ກະຕ່າຍເນາະ ບໍ່ແມ່ນຫອຍຈູບ ຫອຍຂີ້ກະຕ່າຍ ແມ່ນບໍ່? ນີ້ໆ ໃຊ່ ເອີ ໂອ້ຍ ຫອຍບໍ່ອຶດພີ່ນ້ອງເອີຍ ເອົາຊະ ນີ້ເນາະ ກຳລັງຊິໄປ ກຳລັງຊິໄປຫາຫອຍພີ່ນ້ອງ ມາເດີ ໄປຫາຫອຍ ໄປຊິໄປນຳ ມາສອງຄົນຄືເກົ່າ ມາຂໍເຄື່ອງຫຍັງ ມາຂໍເຄື່ອງ ລຸຍຄືເກົ່າ ເຂົ້ານາເຮົາຊິນ້ຳຖ້ວມ ນ້ຳຖ້ວມໝົດແລ້ວພີ່ນ້ອງເອີຍ ນີ້ໆ ພີ່ນ້ອງ ໂອ້ຍ ຫອຍ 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 ຫອຍນະ ຫອຍໃຫຍ່ແທ້ນີ້ ຫອຍໃຫຍ່ບໍ່ ຫອຍອີ່ຫຍັງ ກໍມີແຕ່ຫອຍໃຫຍ່ໆ ຢູ່ໃນນາ ຫອຍໃຫຍ່ ຫອຍໃຫຍ່ ບໍ່ມີຫອຍນ້ອຍໃດຢູ່ພີ້ນະ ມີແຕ່ຫອຍໃຫຍ່ ອັນນີ້ຫອຍນ້ອຍກໍມີຄືກັນ ເດ້ ຫອຍນ້ອຍ ນີ້ນະພີ່ນ້ອງ ທຸກຄົນ ຫອຍນະ ຈັບຢູ່ໃນຕົ້ນເຂົ້າ ປາດ ໃຫຍ່ໆ ມີແຕ່ໜ່ວຍໃຫຍ່ຫອຍເນາະ ໂອ້ຍ ນີ້ ຫອຍຈູບ ຫອຍຈູບ ນີ້ ອະໄລ ມັນແດນອະ ຫອຍຈູບ ຖ້າຝັ່ງໄທເອີ້ນນະ ຫອຍຂົມໜ້ອຍນະ ດຽວໆ ເອົາໜ່ວຍນີ້ນະ ສອງໜ່ວຍ ເຫັນນະ ໃຫ້ພີ່ນ້ອງເຫັນນະ ນີ້ໆ ເຫັນບໍ່ພີ່ນ້ອງ ໃນນ້ຳນີ້ ໄດ້ ຫອຍປາກກວາງ ຫອຍນະ ເຫັນບໍ່ທຸກຄົນ ເຫັນບໍ່ພີ່ນ້ອງ ຫອຍຫຼາຍໆນະພີ່ນ້ອງນີ້ ລູກມັນກໍຫຼາຍໆ ລູກມັນຫຼາຍໆນີ້ ມັນໄຕ່ຢູ່ ຫອຍຫຼາຍໆນະ ມັນຫັ້ນໜ່ວຍບໍ່ໃຫຍ່ນະ ໜ່ວຍບໍ່ໃຫຍ່ ໜ່ວຍນ້ອຍເດ້ ອັນເດ້ ຫອຍຈູບ ຫອຍຈູບ ນີ້ ຖ້າຝັ່ງໄທເອີ້ນ ນີ້ ຫອຍຂົມ ນີ້ໆ ຫຼາຍໆ ໂອ້ ເອົາເລີຍ ເອົາເລີຍ ໂອ້ ເກັບເອົາ ເກັບເອົາລູກ ນີ້ ໂອ້ ນີ້ມີແຕ່ຫອຍໄດ໋ນີ້ ເກັບເອົາໂລດນີ້ ຢ່າພາກຍ່າງລົງໄປ ມັນຊິ ເດັດພີ່ນ້ອງ ແນມບໍ່ເຫັນນີ້ ແຕ່ວ່າມັນໜ່ວຍບໍ່ໃຫຍ່ນະແມ່ເນາະ ໜ່ວຍບໍ່ໃຫຍ່ກໍຢ່າ ມັນແຊບຢູ່ຫອຍນີ້ ແຕ່ວ່າມັນພີ ພີ່ນ້ອງ ນີ້ໆ ແມ່ ມາທາງນີ້ແມ່ ຂີ້ມັນບໍ່ຄົມເລີຍ. ນີ້ພີ່ນ້ອງ ເດ ໃສ່ກະຕ່າແມ່ ໂອ້ຍ ກະຕ່າ ກະຕ່າ ເອົາ ເກັບເອົາ ໃນສະຫຼາມ ໂອ້ໂຫ ໃນສະຫຼາມ ເອົາແມ່ ດຽວ ເອົາກະຕ່າມາ ເອີ ມັນຢູ່ຕາມພຸ່ມໄມ້ຫຼາຍເດ້ ເອົາຊິໃຫ້ ເດ້ ໃນບ່ອນນັ້ນນະ ງາງໄມ້ຂຶ້ນ ໂອ້ ແມ່ ເອີ ເກັບ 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 ເອີ ພີ່ນ້ອງ ໂອ້ ແມ່ ເນີ້ຍ ຕ້ອງງາງໄມ້ຂຶ້ນ ແຕ່ວ່າມັນໜ່ວຍບໍ່ໃຫຍ່. ຕົວນີ້ບໍ່ມີ ມັນມັກຈັບຕາມສະຫຼາມນີ້ ແຕ່ວ່າມັນບໍ່ໃຫຍ່ເນາະແມ່ເນາະ. ຍັງມີແຕ່ໜ່ວຍນ້ອຍໆຢູ່. ມັນບໍ່ໃຫຍ່ເດ້. ມາເດີພີ່ນ້ອງ ມາງົມຫອຍນຳກັນ. ກິນກໍບໍ່ດີ ງົມຫອຍຫຼາຍປີແລ້ວ. ນີ້ ຫອຍຈູບ ທີ່ວ່າເອົາໄປອ່ອມນະແມ່. ອ່ອມໃສ່ຜັກອີເລີດນະ ຜັກນາງເລີດ ແຊບໆ. ອ່ອມໃສ່ຜັກນາງເລີດ. ງົມກັນເດີ. ມືກ້ອງກໍພາກນະ. ໂອ້ຍ ມືກ້ອງກໍເມື່ອຍ ເມື່ອຍແຮງ ເປັນລຸຍ ເປັນລຸຍ. ເຄີຍເອີຍ ຢູ່ແບບມີນີ້ ມີອັນສະຫຼາມໄມ້ເລີຍ ແລ້ວຢູ່ໃນຕົ້ນກົກເຂົ້າໃນບ່ອນອັນເຫງົານັ້ນນະ. ນີ້ໄງ ນີ້ ໃຫ້ເພິ່ນເບິ່ງແດ່. ໂອ້ຍ ພີ່ນ້ອງ ຫຼາຍແທ້ ຫຼາຍແຕ່ວ່າຕົວນ້ອຍແມ່ເນາະ ເຫັນບໍ່? ນີ້ ຫຼາຍມັນນະ ໜ່ວຍນ້ອຍນີ້ ລູກມັນນະ ບໍ່ໄດ້ເວົ້າລູກມັນນະ ແມ່ມັນຫັ້ນບໍ່ຫຼາຍປານໃດ ລູກຫັ້ນຫຼາຍຫຼາຍ. ນີ້ ອັນນີ້ ແບບຫອຍອັນໜ່ວຍໜຶ່ງມັນຊິອອກແມ່ແຜ່ລູກຫຼາຍເນາະ. ນີ້ ອັນນີ້ຫອຍ ອັນນີ້ຫອຍຂີ້ກະຕ່າຍ ຝັ່ງໄທນະອາດຊິເອີ້ນວ່າຫອຍໂຂ່ງບໍ່ແມ່ນ? ໂອ້ຍ ຫອຍປາກກວ້າງ ມາກິນເຂົ້າໃນນາ ມັນກັດກົກເຂົ້າ ມັນເກີດຮ່ອງ. ພີສະເດີ ເພງຈີ່ຫອຍເດ້ ເພງອ້າຍພີສະເດີ. ຕາເວັນຄ່ອນບ່າຍ ພັກເປັນລາຍດອກຊ້ອນ ລຳກອນສອນເອົາ. ລາວຊິມີແຕ່ນີ້ ມືກ້ອງກໍຕ້ອງລະວັງເນາະ ຢ້ານຕົກນະ. ມືກ້ອງນະ ມືກ້ອງກໍຕ້ອງລະວັງເດ້ ຢ້ານຕົກນະເດ້ພີ່ນ້ອງ. ໂອ້ ໂອ້ ຕົວນີ້ ໂອ້ ຈຸ່ມນີ້ຫຼາຍເດ້. ໂອ້ ແມ່ຖ່າຍເພິ່ນເບິ່ງແດ່. ນີ້ນະ ມັນຈຸ່ມກັນຫຼາຍໆນະ. ໂອ້ ພີ່ນ້ອງ ໂອ້ ນະ ແມ່ ນີ້ ນີ້ພີ່ນ້ອງ ຫຼາຍໆນະ. ນີ້ ມາເອົາວາງນີ້ ເອົາວາງນີ້ ເອົາວາງນີ້ລູກເອີຍ. ໂອ້ ຫຼາຍເລີຍວ່າຕົວນີ້ ຫຼາຍເລີຍນີ້ນະ. ແຕ່ວ່ານີ້ ເສຍດາຍແຕ່ວ່າຫອຍໜ່ວຍນ້ອຍນະແມ່ເນາະ. ນ້ຳໃສໆນະ. ມືກ້ອງກໍແນມບໍ່ຢາກເຫັນນະເດີ ມັນແດດ ຂໍໂທດຂໍອະໄພຫຼາຍ ເພາະວ່າມັນອັນນັ້ນເດ້ ມັນແດດເດ້. ສວຍແຫຼະດຽວນີ້ນະ ປະມານ ຈັກໂມງແລ້ວແມ່? 10 ໂມງແລ້ວເນາະ. 10 ໂມງ 11 ໂມງ ຊິເຂົ້າ 11 ໂມງແລ້ວນີ້ ກຳລັງລຸຍຢູ່ເດນີ້. ຕອນເຊົ້າລຸຍປ່າ ປານນີ້ລຸຍຫອຍ. ພໍຕົ້ມແລ້ວບໍ່? ມາຊິງົມສອງຫົວ ໃກ້ຊິໄດ້ພໍຕົ້ມແລ້ວທຸກຄົນ. ເສຍດາຍແຕ່ມັນໜ່ວຍນ້ອຍແມ່ ອີກເດືອນໜຶ່ງສອງເດືອນກໍໃຫຍ່ເນາະ. ຫອຍດຽວນີ້ມັນກໍກຳລັງຊິແຊບແລ້ວເນາະ ເພາະວ່າມັນອັນນັ້ນ ເຂົ້າໜ້າແລ້ງນະ. ອັນນັ້ນແຫຼະ ມັນຍັງ ຕອນນີ້ຍັງເປັນໜ້າຝົນ. ບໍ່ ຍັງອີກ ອີກຈັກເດືອນ ຊິອອກພັນສາແລ້ວ ຍັງບໍ່ເຫິງນີ້. ໃໝ່ນະ ຟັງເດີ. ໂອ້ໂຫ ໂອ້ໂຫ ຕົກເຮຍນຳກໍມີ ໄດ້ເປັນ 10 20 ໜ່ວຍ ນີ້ພີ່ນ້ອງ. ຫຼາຍນະ ມັນມັກຢູ່ຕາມໄມ້ເດ້ນະເນາະ. ໜ່ວຍນ້ອຍບໍ່ເອົາດອກ ເປັນໜ່ວຍໃຫຍ່. ມັນຫຼົ່ນນຳນີ້ກໍມີ. ຫອຍມັນມັກຈັບງ່າມຂາຄົນ. ໂອ້ ມັກຈັບງ່າມຂາ ມັກຈັບງ່າມໄມ້ ຈັງແນ່. ໂອ້ ນ້ຳນີ້ຄືເລິກວ່ະ. ໂອ້ ເປັນຈຸ່ມຢູ່ນີ້ນະ ເຕັມເລີຍ. ຫອຍມັນກະເດາະແທ້ນີ້. ເສຍດາຍ ນີ້ເປັນໝູ່ຢູ່ນີ້ນະ. ເສຍດາຍແຕ່ໜ່ວຍນ້ອຍນະແມ່ເນາະ. ຕາ ນີ້ພີ່ນ້ອງ ລ້າງອີກ ລ້າງອີກ ລ້າງອີກກ່ອນ. ເສຍດາຍແຕ່ມັນໜ່ວຍນ້ອຍນະແມ່ເນາະ. ຕ່ວ່າມັນກໍພີ້ແລ້ວລະ ໜ້ອຍກໍໄດ້ພີ່ນ້ອງ. ນີ້ ຄົນກໍຊິລ້າງແຂນລ້າງຂາ. ມັນຊິຈົບຄລິບ. ສຳລັບຄລິບນີ້ ດີມກໍຝາກໄວ້ສ່ຳນີ້ທຸກຄົນ. ຖ້າມັກກະຝາກເປັນກຳລັງໃຈດີມເດີ ຝາກກົດຕິດຕາມ ກົດໄລ ກົດແຊຊ່ອງດີມເດີທຸກຄົນ. ພົບກັນໃໝ່ຄລິບໜ້າ. ສະບາຍດີ.